ສະບາຍດີເນາະ, ມື້ນີ້ເຮົາຊິມາຈວດນຳກັນເນາະພີ່ນ້ອງ. ອັນນີ້ກໍອາຫານແບບພື້ນເມືອງເລີຍເນາະ. ມັນເປັນຫຍັງ? ໂອ້ ອັນນີ້ກໍບໍ່ຈັກແລ້ວອັນນີ້. ສະບາຍດີ. ມື້ນີ້ເຮົາຊິມາກິນນຳກັນເນາະ. ໃຫ້ນ້ອງພາກິນ. ໃຫ້ນ້ອງພາກິນເດີ. ມາ. ອັນນີ້ກໍອີ່ຫຍັງບໍ່ຈັກເນາະ. ສະຕາດເລີຍ. ຢາກມາແຕ່ໃສ? ແຊບເຫຼືອເກີນ. ຈັບໄປກ່ອນ. ນ້ອງເອີຍ ຢູ່ຕາມໄຮ່ຕາມນາ. ວິວດີເດ້. ວິວຄັກ. ອັນນີ້ກໍຊີ້ນເນາະ ຊີ້ນສົດໆ. ຊີ້ນໝູເດີ. ມື້ນີ້ຟ້າບໍ່ແດດ. ອາກາດກໍດີຢູ່. ແຊບ ແຊບເຫຼືອເກີນ. ອັນນີ້ກໍມີຫຍັງ ອອກມາຈັບແລ້ວ. ເຂົາເອີ້ນວ່າຈັ່ງໃດ? ໄສ້ອົ່ວ. ທຸກຄົນ. ໃຫຍ່ເນາະ. ຄຳໃຫຍ່ແຊບ. ຄືວ່າຝົນຊິຕົກແລ້ວເນາະ. ໝາກເຜັດ. ແຊບຄັກອີ່ຫຼີວ່ະ. ຄຳໃຫຍ່ ຂ້ອຍລະອີ່ມໄວເນາະ. ຄືໄດ້ຍື້ໄວ. ຊິໄດ້ຕຸ້ຍຄືເພິ່ນຈັກໜ້ອຍແລ້ວ. ນີ້ກໍຫອມເນາະ ຫອມ. ເຜັດ ເຜັດ ເຜັດ. ມື້ນີ້ອາກາດບໍ່ຮ້ອນ. ນີ້ກໍຕັ້ງໃຈມາກິນ ກິນເຂົ້າ. ຊບຄັກອີ່ຫຼີວ່ະ. ຫາກໍມາຈົບ. ແຊບອີ່ຫຼີວ່ະ. ພີ່ນ້ອງເອີຍ ມາໂຈດນຳກັນຈັກໜ່ອຍດູ. ໂຈດຊີ້ນໝູເດີ. ຈັ່ງໃດກໍຝາກຕິດຕາມຊ່ອງແດ່ເດີ ພີ່ນ້ອງເອີຍ. ຝາກຕິດຕາມຊ່ອງອ້າຍບ່າວພາວັດ ແລ້ວກໍຊ່ອງຊື່ຫຍັງ? ພູຜາ ຄືພູຜາເນາະ ພູຜາແຊນແນວ. ນີ້ທຸກຄົນ ເປັນຕາແຊບ ເປັນຕາແຊບເດີ. ອັນນີ້ເຄື່ອງໃນໝູນີ້ນະ ໄສ້ອົ່ວເຄື່ອງໃນໝູເນາະ ເບິ່ງກໍເປັນຕາໜ້າ ໜ້າກິນເນາະ. ອັນນີ້ເປັນຜັກສະຫຼັດ ໃຫຍ່ຂະໜາດ ໂອ້. ກໍໝາກເຜັດ ພີ່ນ້ອງເອີຍ. ໂຕໜ້າໃຜຢາກກິນນັ້ນ ເມັ້ນໃຕ້ຄລິບເດີ ຊິໄປກິນນຳ ເມັ້ນຫຼາຍໆໂລດ. ມື້ນີ້ກໍສອງອ້າຍນ້ອງເນາະ ມານຳກັນ. ໂອ້ ນີ້ກໍຊິໝົດແລ້ວບໍ່? ຫັ້ນຈັກໜ່ອຍ. ເອົານ້ຳກາເຟໃສ່ເນາະ ອັນນີ້ກໍບໍ່ເຄີຍກິນ. ແຊບ ໄອ້ຢາ. ນ້ຳກາເຟພາວັດ ອັນຜະລິດມາ. ແຊບອີ່ຫຼີ. ໂອ້ຍ ອັນນີ້ ນີ້ກໍມະຂາມ ເອົາແກ່ນອອກແລ້ວ ເປັນຕາແຊບເນາະ ລອງເບິ່ງ. ລອງໝາກຂາມຈັກໜ້ອຍດູ. ອ້າຍ ໂອ້ຍ ສົ້ມຄັກນະ ເບິ່ງໜ້າກໍຊິສົ້ມເອົາຄັກ. ໂອ້ຍ ເລີ່ມເຂົ້າທີ່ເຂົ້າທ່າແລ້ວບັດນີ້. ແຊບອີ່ຫຼີວ່າ. ມື້ນີ້ກໍຫາກິນເຂົ້ານຳກັນຄັ້ງແລກເນາະ. ບໍ່ເຄີຍກິນເຂົ້ານຳກັນຈັກເທື່ອ ມາກິນນຳກັນ. ຖ້າໄປເມັ້ນໃຕ້ຄລິບນີ້ກໍ ມີໂອກາດໜ້າກໍຊິໄປຫາເອົາຂອງເກັບໄວ້ນຳເນາະ. ແຮງສຸດ. ພີ່ນ້ອງເອີຍ ຍັງຊິເຮັດຫຼາຍໆຄລິບເດີ ຄລິບຕະຫຼົກບໍ່ ຄລິບອີ່ຫຍັງບໍ່ ຍັງບໍ່ທັນ ດຽວນີ້. ຈັ່ງໃດກໍຝາກຕິດຕາມກັນ ເພື່ອເປັນກຳລັງໃຈເນາະ. ຂ້ອຍອີ່ມແລ້ວ ອີ່ມແລ້ວເດ້. ຂອບຄຸນແມ່ ບັກຫຼາຍໆ. ກິນແຕ່ແຊບກໍອີ່ມກ່ອນຊະ. ແຊບອີ່ຫຼີວ່າ ໂອ້ຍ. ໝາກເຜັດກໍແຊບໆ. ມັນລອງຫອມແມ່ນໄອ້ພູຜາ. ໂອ້ ຫອມນີ້. ໂອ້ ເບິ່ງໜຶ່ງກ່ອນ. ກໍໜ້າແຊບ ຂາວເປ້ຍເລີຍ ໂອ້ຍ ບັກໃຫຍ່ໆ. ລອງເບິ່ງເນາະທຸກຄົນ. ໂອ້ຍ ຢາກກິນຈົນມືສັ່ນອອກ. ບໍ່ເຄີຍກິນຫົວກະທຽມອັນແບບສົດໆນີ້ຈັກເທື່ອ. ລອງເບິ່ງ ອ້າຍນ້ອງ ຄັ້ງແລກເດີທຸກຄົນ. ອ້າຍນ້ອງຊວນກັນກິນໂລດ. ມາ ບໍ່ເຄີຍກິນເນາະ. ແຊບ. ນີ້ທຸກຄົນ ຕາຍແລ້ວ ລອງເບິ່ງກັນ. ຍາກາດດີ. ໂອ້ຍ ໄສ້ອົວ ໄສ້ອົວ ອັນນີ້ລະວ່າ ເຂົາວ່າໄສ້ອົວນະ. ເອົາເຂົ້າມາ ເອີຍ ຜູ້ພາຮຽນຈົບ ຊິໄປເຮັດທະຫານແມ່ນບໍ່? ຈັກນະ. ໄດ້ຍິນເຂົາເວົ້າ. ເອີ ຢາກໄປຢູ່. ບໍ່ໄດ້ຫວາ? ມັນບໍ່ມີທຶນ ບໍ່ມີ ຄອບຄົວເຮົາກໍທຸກຍາກແລ້ວ ກໍບໍ່ມີໃຜຢູ່ໄດ້ ກໍຕັດໃຈມາຢູ່ບ້ານ ມາຊ່ວຍຄອບຄົວ. ອັນນີ້ກໍຮຽນຍັງບໍ່ຈົບເນາະ ຫາກໍຮຽນ ມ.6 ປີໜ້າຊິຕໍ່ ມ.7. ຮຽນຈົບແລ້ວຄວາມຫວັງຊິເປັນຫຍັງ? ໄປເຮັດຫຍັງ? ກໍບໍ່ຈັກແລ້ວ ໜ້າຊິເປັນຄົນເຝົ້າບ້ານນີ້ຕິ. ບໍ່ມີເຮັດງານທຳ. ເຮັດຄືອ້າຍນີ້ຕິ. ໜ້າຊິແມ່ນເປັນແບບນັ້ນລະ ຄອບຄົວກໍທຸກຍາກ. ແມ່ນ ຫາເງິນກໍຍາກ ແຕ່ນີ້. ຝາກກົດໄລກົດແຊເດີ. ຝາກກົດໄລກົດແຊ ກົດຕິດຕາມຊ່ອງອ້າຍນ້ອງພາກິນ. ມື້ນີ້ນ້ອງຊາຍເຂົາໃຈດີເດ້. ໂອ້ຍ ຊີ້ນຄືວ່າ ເບິ່ງບໍ່ເບິ່ງກໍໜ້າແຊບຢູ່. ໂອ້ຍ ພີ່ນ້ອງເອີຍ ກິນນຳກັນນະ. ໂອ້ຍ ຜັກກະໝົດເນາະ. ອັນນີ້ແມ່ຜັກເລີຍ. ອັນນີ້ເຂົາເອີ້ນວ່າຜັກຫຍັງ? ອັນນີ້ເຂົາວ່າຜັກຫຍັງ ລືມແລ້ວ. ຜູ້ກິນແລ້ວລືມຊື່. ອັນນີ້ເຂົາກໍຍ້ອມ ຜັກກາດ ຫຼືວ່າຜັກຫຍັງ? ຮະ? ເຂົາເອີ້ນວ່າຜັກກະຫຼ່ຳປີຕິ. ແມ່ນບໍ່ນ້ອງ? ແມ່ນໆ ຜັກກະຫຼ່ຳປີເນາະ ປ້ອມ. ແຕ່ວ່າມັນນີ້ກໍແຊບເນາະ ຢາກເອົາແມງລາບບໍ່ ແມງຫຍັງບໍ່ ແຊບ. ແກງກິນກໍແຊບ ຂົ້ວກິນກໍແຊບ. ຂ້ອຍມັກອັນນີ້ ແມງລາບຄັກເດ້. ກ້ຽວກໍມີສອງກ້ຽວເນາະ. ອັນນີ້ໝາກເຜັດ ໝາກເຜັດດອງ. ໂອ້ຍ ໃຫ້ຄຳໃຫຍ່ໆໂລດ. ເປັນຕາແຊບຢູ່ເນາະ ແຊບນະ. ຕົວນີ້ນະແຊບກວ່າໝູ່ນີ້. ອັນນີ້ຂ້ອຍກໍມັກຢູ່ເດ້. ເວລາກິນເຂົ້ານີ້ ເຂົາວ່າເຮົາບໍ່ມີຂອງກິນນີ້ ມາກິນກໍ ໂອ້ ບໍ່ແຊບ. ແມ່ນ ແມ່ນໄດ້ກິນຜັກກິນຫຍ້າ ເອົາແບບແຊບໆໂລດ ແບບ ຈະມີລົດ ຈະດີບໍ່? ໃສ່ເນີຍໃສ່ແລ້ວກໍ ເພາະວ່າແຊບອອກ. ຄັນວ່າເຮົາບໍ່ໄດ້ແຊບນີ້ ໂອ້ ບໍ່ຢາກກິນເລີຍ. ນັ້ນລະ. ຂອງກິນທີ່ແຊບ ເຮົາມາກິນ ເຮົາບໍ່ເຮັດແຊບ ມັນກໍບໍ່ແຊບເດ້. ແມ່ນ. ຕອນໃຫຍ່ຂະໜາດ. ບໍ່ແຕກດອກ. ຽວນ້ອງຊາຍບໍ່ໄດ້ກິນເດ້. ໂອ້ ກິນໂລດ. ໂອ້ ອີຫຍັງວະ? ເຄື່ອງໃນໝູ. ໂອ້ ເຄື່ອງໃນເນາະ. ຄືຫຍາບຄາຍແທ້ ກິນບໍ່ໄດ້ຕິ. ໂອ້ ໃສ່ແຈ່ວແດງໆເນາະ. ມື້ເຮົາເນາະ ແມ່ນແລ້ວ. ໜ້າແຊບຢູ່ເວີຍ. ໂອ້ຍ. ບໍ່ເວົ້າແລ້ວ. ເລີ່ມເຂົ້າເນາະ. ເນາະ ເວີຍ. ເຄື່ອງໃນກວ່າ. ໃສ່ຕົວນີ້ເບິ່ງດູ. ໂອ້ຍ ໂຄດແຊບ. ໂອ້ຍ ເຜັດ. ເຂົ້າຍັດໃສ່ຊາສົມຫຼາຍ. ໂອ້ຍ ເຜັດ ເຜັດເຫຼືອເກີນ. ແຊບ ແຊບ ແຊບ. ໂອ້ຍ ເວລາມີໂອກາດ ໃຫ້ເມັ້ນມາໃຕ້ຄລິບນີ້. ໂອ້ຍ ໄປຫາຈັກໜ່ອຍ ກິນຊີ້ນດາດ ຫຼືວ່າກິນຫຍັງ? ກິນປາໝຶກບໍ່? ກິນກຸ້ງ. ແຖວເຮົາກິນປາໝຶກຍາກຢູ່ເນາະ. ກິນຍາກໂພດ. ກິນກຸ້ງ ກິນກຸ້ງ ມີຢູ່ ກິນກຸ້ງນີ້. ຂະໜາດຊິມາເຮັດຢູ່ແຄມໜອງ. ແມ່ນ. ກຸ້ງຫຼາຍຢູ່. ກ້ອຍກຸ້ງ. ມື້ນີ້ວິວດີ. ຂ້ອຍກໍບໍ່ຮອດປານໃດ. ມີຟ້າແດດ. ກິນເຂົ້າແລ້ວຕ້ອງກິນຕົ້ມໄກ່. ໂອ້ຍ ອັນນີ້ກໍໜ້າກິນກະດັກກະດໍເນາະ. ໂອ້ຍ. ເບິ່ງຕາເຫຼືອງຄັກອີ່ຫຼີ. ດຽວນີ້ກໍໝົດ. ໂອ້ຍ ໄສ້ອ່ອນເຂົາເປັນທຳມະດາ. ຊ່ຳ. ຄຳໃຫຍ່ໆໂລດນະ. ແຊບ. ແຊບເລີດ. ເປັນແບບວ່າຄຳໃຫຍ່ໆ ເອົ້າ ແຊບ. ໂຕນີ້ເປັນຕາແຊບເລີຍ ໂຕນີ້ແຊບ. ແບບວ່ານ້ຳມູກແຕກອອກ. ຕົ້ມຍັດເຂົ້າໄປ. ສົ້ມໝາກຂາມເນາະອັນນີ້ ໂອ້ຍ. ໂອ້ຍ ໝາກຂາມເນາະ ສຸດຍອດ. ວ້າວ ແຕ່ນີ້ກໍຍັດເຂົ້າໄປ. ເອົາໂຕນີ້ແກມເລີຍ ຄັກເດ້ ລອງເບິ່ງເດີ. ເອີ ໃສ່ ສຸດທ້າຍມັນກໍກິນເກືອເນາະ. ອ້າຍ ໝາກຂາມນີ້ກໍໄດ້. ທັງແກ່ນ ກ່ອນອື່ນໝົດ. ເປັນໝູ ໂອ້ ແຊບ. ໂຕລອງເບິ່ງແມ່ ແຊບເດີ. ເຕັມທີ່ແລ້ວ. ໂອ້ຍເນາະ ເປັນໄລ. ປິດທ້າຍເປັນສົ້ມໃສ່ຊະ. ເຮີ້ຍ ພີ່ນ້ອງເອີຍ ໃສ່ໝົດແລ້ວບໍ່? ຄັກນີ້ ເອີ ໝົດແລ້ວຕິ. ຢູ່ໃນນີ້ຊິມີບໍ່? ບໍ່ມີ ໂອ້ຍ ມີຢູ່ ລອງເບິ່ງດູ. ອ້າຍພູຜາວ່າແຊບວ່າຊັ້ນ. ແນ່ນອນ ແມ່ນ ລອງເບິ່ງແດ່. ໂອ້ຍ ໃນກຳໃຫຍ່ໆໂລດ. ແຊບໄດ໋ ແຊບບໍ່? ຜັກສະຫຼັດໃສ່ກັບມະຂາມ. ໄອ້ຍາ ບໍ່ແມ່ນຜັກສະຫຼັດ ຜັກກະຫຼ່ຳປີ ໂອ້ ແມ່ນເລີຍ ໂອ້ເນາະ. ຜັກກະຫຼ່ຳປີໃສ່ກັບມະຂາມ ອະລ່ອຍ. ໂອ້ຍ ອັນນີ້ກໍແຊບຂະໜາດ. ໂອ້ ກົບຫຸຍນ້ຳ. ກິນບໍ່? ແຊບອີ່ຫຼີຫວາ. ຖືວ່າອີ່ມເບິດແລ້ວເນາະ. ຈົບຄລິບອັນນີ້ ສຸດທ້າຍ ບໍ່ມີຫຍັງຫຼາຍເນາະ. ຖ້າໃຜຢາກກິນນີ້ ເມັ້ນມາໂລດ ເມັ້ນມາໂລດ ເຮົາຊິໄປກິນນຳຈັກເທື່ອ ຈັກເທື່ອສອງເທື່ອ ກໍຊິແຊບຢູ່. ຄືຢູ່ໃນຄລິບຢູ່ບໍ່? ຕ້ອງຄືແນ່ນອນກັບທຸກຄົນ. ມາກິນນຳກັນເນາະ. ເປັນເບິ່ງຄັກອີ່ຫຼີ. ຜັກຕົວນີ້ຫວານເນາະ. ແຮງກິນແຮງແຊບ. ອາຫານແບບບ້ານໆເຮົາເນາະ ເປັນແບບນີ້ແຫຼະທຸກຄົນ ແຊບ. ຈັ່ງໃດຂໍຂອບອົກຂອບໃຈເດີທຸກຄົນຫຼາຍໆ ທີ່ຮັບເບິ່ງຮັບຊົມຊ່ອງອ້າຍນ້ອງເຮົາ ແລ້ວກໍຝາກກົດໄລກົດແຊເນາະ ຝາກກົດໄລກົດແຊເດີ. ຄລິບໜ້າພົບກັນ.